ວັນທີ 30 ພຶດສະພາ 2025 ໄດ້ມີພິທີເປີດຂະບວນສົ່ງໝາກມ່ວງສົດຂະບວນທຳອິດຈາກ ສປປ ລາວ ໄປ ສປ ຈີນ ຢູ່ນະຄອນຫຼວງວຽງຈັນ. ທ່ານ ບຸນຈັນ ກົມບຸນຍະສິດ ຫົວໜ້າກົມປູກຝັງ ໄດ້ລາຍງານສະພາບການຈັດຕັ້ງປະຕິບັດຂໍ້ກຳນົດເງື່ອນໄຂດ້ານສຸຂະອະນາໄມພືດ ເພື່ອກະກຽມສົ່ງໝາກມ່ວງໄປຈີນ. ທ່ານໄດ້ກ່າວວ່າ, ປັດຈຸບັນພວມຊຸກຍູ້ການຜະລິດ ແລະ ປຸງແຕ່ງສິນຄ້າທີ່ມີທ່າແຮງ ແລະ ຕະຫຼາດຮອງຮັບ, ໂດຍສຸມໃສ່ຊຸກຍູ້ສົ່ງເສີມການຜະລິດກະສິກຳເພື່ອທົດແທນການນຳເຂົ້າ, ທັງເພື່ອຫຼຸດຜ່ອນການໄຫຼອອກເງິນຕາໄປຕ່າງປະເທດ ແລະ ສຸມໃສ່ຊຸກຍູ້ສົ່ງເສີມການຜະລິດກະສິກຳ ຕິດພັນກັບການປຸງແຕ່ງເປັນສິນຄ້າເພື່ອສົ່ງອອກ. ຈາກຕົວເລກການຜະລິດເປັນສິນຄ້າປີ 2024 ປະຕິບັດໄດ້ 11,092,150 ໂຕນ, ເພີ່ມຂຶ້ນ 14%. ໃນນັ້ນ, ພືດສິນຄ້າແມ່ນສາລີແຂງ, ອ້ອຍ, ມັນຕົ້ນ, ກ້ວຍ, ໝາກໂມ ແລະ ກາເຟ. ປັດຈຸບັນໄດ້ສຳເລັດການລົງນາມໃນຂໍ້ກຳນົດເງື່ອນໄຂດ້ານສຸຂະອະນາໄມພືດສອງຝ່າຍ ລາວ-ຈີນ ຮ່ວມກັນທັງໝົດ 35 ລາຍການ. ທ່ານ ຈາງ ຈືຢົງ ຕາງໜ້າບໍລິສັດເຮີໜານຊາງຈິວ ເຕັກນິກກະສິກຳຈຳກັດ ກໍໄດ້ກ່າວລາຍງານກ່ຽວກັບສະພາບການຜະລິດໝາກມ່ວງຂອງ ສປປ ລາວ ວ່າ ພາຍຫຼັງລັດຖະບານສອງປະເທດລາວ-ຈີນ ໄດ້ລົງນາມການສົ່ງອອກໝາກມ່ວງສົດຈາກ ສປປ ລາວ ໄປ ສປ ຈີນ ໃນປີ 2023 ໄດ້ເປັນໂອກາດ ແລະ ເປີດຊ່ອງທາງໃນການສ້າງມູນຄ່າການຄ້າຂອງທັງສອງປະເທດ. ມາຮອດປັດຈຸບັນ, ຜົນຜະລິດໝາກມ່ວງຢູ່ ສປປ ລາວ ມີການຂະຫຍາຍຕົວພໍສົມຄວນ, ເຊິ່ງສະແດງອອກໃນປີ 2023 ທົ່ວປະເທດມີເນື້ອທີ່ປູກໝາກມ່ວງທັງໝົດ 2,248 ເຮັກຕາ. ສຳລັບການສົ່ງອອກໝາກມ່ວງໃນຄັ້ງນີ້ມີທັງໝົດ 90 ໂຕນ, ຄາດວ່າປີນີ້ຈະສົ່ງອອກໝາກມ່ວງສົດທັງໝົດປະມານ 1,500 ໂຕນ.